ເຄີຍໄດ້ຍິນເຂົາວ່າໜີໄປນຳຜູ້ບ່າວ ເຂົາເຫັນ ເຂົາເວົ້າວ່າໜີໄປນຳຜູ້ບ່າວດົງພຸງບໍ່? ເຄີຍມີບໍ່ຜູ້ບ່າວລາວ? ຕະກີ້ເຂົາວ່າສະໂໝ ຄືວ່າບໍ່ໄດ້ຢາກເມືອນຳພໍ່ວ່າ ດຽວນີ້ຄືຢາກເມືອນຳພໍ່ ເພິ່ນຢ້ານເສຍຜູ້ເສຍຄົນຫັ້ນນະ ຄວາມໝາຍ ເພາະເຫດໃດເພິ່ນຈຶ່ງຢາກເມືອ ຮູ້ຢູ່ບໍ່? ເພິ່ນຄິດຮອດພໍ່ເພິ່ນ. ບັດນີ້ຜູ້ໃຫຍ່ເພິ່ນສົງໄສຢ້ານວ່າຍ່າເຈົ້ານະຮ້າຍສົມໂອແນວນັ້ນແນວນີ້. ບໍ່ຮ້າຍບໍ່? ບໍ່ໄດ້ຮ້າຍ. ນີ້ວ່າ ໂອກໍແຕ່ງເຄື່ອງມ້ຽນແລ້ວ ຢາກຊິເມືອ ຊິເມືອ. ເອີ ຂອງພໍ່ກໍຢາກໃຫ້ເມືອອີກ. ພໍ່ນະ? ໂດຍ. ເພິ່ນວ່າແນວໃດພໍ່ເຈົ້າ? ໃຫ້ເມືອຫຼິ້ນນຳ. ຄັນວ່າອອກໂຮງຮ່ຳໂຮງຮຽນ ເພິ່ນບັດ ຜູ້ໃຫຍ່ເພິ່ນບັດຢ້ານນັ້ນ ຕິດຫຼິ້ນຕິດຫຍັງຫຼາຍ ພັດເສຍຄົນຫັ້ນນະ. ບໍ່ແມ່ນຫຍັງດອກ ເພິ່ນເປັນຫ່ວງ. ເອົາ ເປີດຄລິບຂຶ້ນມາມື້ນີ້ ພໍ່ແມ່ພີ່ນ້ອງເນາະ ໂດຍ ທັກທາຍສະບາຍດີກັນເດີ ທ່ານຜູ້ຊົມເບິດສູ່ຜູ້ສູ່ຄົນເນາະ ໂດຍ ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເດີມມື້ນີ້ເນາະທ່ານຜູ້ຊົມ. ກະແວະວຽນເຂົ້າມາຫາທາງຄອບຄົວນ້ອງສົມໂອອີກຄືເກົ່າຄືເດີມເນາະທ່ານຜູ້ຊົມເນາະ ໂດຍ ກະຄືຊິເຂົ້າມາຫາເພິ່ນນີ້ແຫຼະພີ່ນ້ອງເນາະ ເຂົ້າມາອັບເດດ ບໍ່ຮູ້ວ່າທາງອັນແມ່ຍ່າເພິ່ນມາແລ້ວບໍ່ ຫຼືວ່າແນວໃດເນາະ. ມື້ນີ້ກໍເລີຍຖືໂອກາດແວະວຽນເຂົ້າມາຫາເພິ່ນພີ່ນ້ອງເອີຍ ຕັ້ງແຕ່ມື້ນັ້ນພຸ້ນແຫຼະ ບ່າວເທ່ມາກໍໄດ້ເນາະ. ບໍ່ຮູ້ວ່າລາວມາຫຼືບໍ່ ຍ່າກໍໄດ້ເນາະ. ໂດຍ ໄປ ດຽວຊິເຂົ້າໄປຫາເພິ່ນກ່ອນທ່ານຜູ້ຊົມເອີຍ ຊື້ຂະໜົມມາຝາກເພິ່ນນຳ. ນີ້ ມີສະໝອຍສະໝີຢູ່ ຝົນຕົກໜັກອີ່ຫຼີນີ້ ໂອ້ ປຽກເບິດແຖວນັ້ນນີ້. ໄດ້ເດ້. ອ້າວ ໝານ້ອຍນັ່ງຢູ່ຜູ້ດຽວບໍ່? ສະບາຍດີ. ປ້າ ຕົ້ມຫຍັງຫັ້ນນະ? ແກງເກາະບວບ. ເກາະບວບ. ໂດຍ. ບໍ່ ໃສ່ຫຍັງ? ໃສ່ ໃສ່ໝໍ້ໄປເລີຍ. ໂດຍ ໃຊ້ສານ້ອງຫຼອດໄປທາງໃດ? ຊື້ຂະໜົມ. ຊື້ຂະໜົມ. ເອົາເລີຍ. ຍ່າຍັງບໍ່ໄດ້ມາບໍ່ນີ້? ຍັງ. ເອົ້າ ຈໍໜີນຳຜູ້ບ່າວເລີຍເຈົ້າຊະ. ຮະ? ບໍ່ຮູ້ບໍ່ຈັກອະ? ເພິ່ນບໍ່ໄດ້ໜີ. ຮະ? ເຄີຍໄດ້ຍິນເຂົາວ່າໜີໄປນຳຜູ້ບ່າວ ເຂົາເຫັນ ເຂົາເວົ້າວ່າໜີໄປນຳຜູ້ບ່າວດົງພຸງບໍ່? ເຄີຍມີບໍ່ຜູ້ບ່າວລາວ? ໄມ່ ໜີບໃສ່ຄໍເສື້ອເຈົ້າ. ເອີ ໝ່ອງເທິງຫັ້ນ ມັນຈັ່ງໄດ້ຍິນ. ບໍ່ ເທິງຄໍ ເອີ ນັ້ນແຫຼະ. ເພິ່ນມາຢ້ຽມອ້າຍ. ໂດຍ. ລາວເປັນຫຍັງ? ລາວປ່ວຍບໍ່? ບໍ່ສະບາຍບໍ່ ຫຼືວ່າແນວໃດ? ບໍ່ສະບາຍ. ບໍ່ແມ່ນວ່າຕົວະອີກບໍ່? ເຈົ້າໜີບເປັນບໍ່? ບີບ ບີບ ບີບລະ ເອີ ນັ້ນແຫຼະ. ລາວບໍ່ສະບາຍ. ໂດຍ. ເປັນຫຍັງນັ້ນນະ? ຈັກເມື່ອຍບໍ່? ເມື່ອຍບໍ່? ລາວຢູ່ກັບໃຜຊະ ອັນລຸງເຈົ້ານະ? ຢູ່ກັບປ້າ. ປ້າ. ໂດຍ. ລູກເຕົ້າລາວບໍ່ໄດ້ມີບໍ່? ມີຢູ່. ຈົນປານນີ້ຍັງບໍ່ມາແມ່ເຈົ້າເນາະ. ໂດຍ. ຊິພາກັນກິນເຂົ້າແລ້ວບໍ່ນີ້? ຍັງ. ເຂົ້າເຊົ້າຫັ້ນເດ້? ເຂົ້າເຊົ້າກິນແລ້ວ. ຊິເຮັດເຂົ້າທ່ຽງບໍ່ນີ້? ໂດຍ. ຕົ້ມໝາກບວບ. ນ້ອງຫຼອດໄປແຕ່ເຫິງເລີຍຕິ? ແຕ່ເຫິງແລ້ວ. ເພິ່ນເອົາເງິນມາໃຊ້ຊື້ຂະໜົມ? ຍ່າໄວ້ໃຫ້ບໍ່? ເງິນ ຈັກເງິນນຳມາໃຊ້ 1,000. 1,000? ໂດຍ. 1,000 ກີບນະ? ຊື້ຫຍັງໄດ້ນະ? ຊື້ໃຫ້ຮອນ. ຂະໜົມຮອນ. ຊິໄດ້ຈັກກ້ອນ? ສອງກ້ອນ ສາມກ້ອນໄດ້. ບໍ່? ເອີ ເອົາຂະໜົມນີ້ ຊື້ຂະໜົມມາໃຫ້. ຂ້ອຍລະນຶກວ່າຍ່າມາແລ້ວນະ. ລາວກໍບໍ່ໄດ້ບອກວ່າມື້ໃດ ມື້ໃດຕິ? ບໍ່. ແລ້ວແຕ່ອັນນັ້ນນະນີ້ເນາະ. ໂດຍ. ລາວບອກວ່າແນວໃດ ໃສ່ມື້ເມືອນະ? ລາວສັ່ງເຈົ້າແນວໃດນີ້? ມີແຕ່ເບິ່ງເຮືອນນີ້ເດີ. ເບິ່ງເຮືອນ. ລາວບໍ່ໄດ້ບອກຕິວ່າມື້ນັ້ນມື້ນີ້ກູຊິມາເດີ ຈັ່ງຊີ້ບໍ່ເນາະ? ບໍ່. ເອີ ແມ່ນແທ້ບໍ່ວ່າມື້ເບິ່ງອ້າຍນະ? ໂດຍ. ເຈົ້າບໍ່ໄດ້ຕົວະຕິ? ບໍ່. ນີ້ວ່າໜີລັກໄປນຳຜູ້ບ່າວຜູ້ບິວຈັກ. ໂທລະສັບລາວເອົາເມືອນຳບໍ່? ບໍ່ ບໍ່ໄດ້ເອົາເມືອ. ໂດຍ. ບໍ່ໄດ້ເອົາເມືອ. ຄັນເອົາເມືອຂ້ອຍຍັງວ່າຊິຕິດຕໍ່ລອງເບິ່ງວ່າລາວເຮັດຫຍັງຢູ່. ບັດນີ້ບໍ່ມີໃຜເຂົ້າມາຫາເຈົ້າບໍ່ນີ້ ຕັ້ງແຕ່ຍ່າເມືອ? ມີ ເຄີຍເຫັນແມ່ນວນບໍ່? ບໍ່. ໂດຍ. ເຂົ້າມາກ່ອນຂ້ອຍບໍ່ ຫຼືວ່ານຳຫຼັງຂ້ອຍ? ເຂົ້າມາ ມາກ່ອນ. ມາກ່ອນບໍ່? ໂດຍ. ມື້ທີ່ຂ້ອຍມາມື້ນັ້ນນັ້ນ ມື້ທີ່ຂ້ອຍຖາມເຈົ້ານະ ຂ້ອຍມານຳຫຼັງລາວແມ່ນບໍ່? ມາກ່ອນນະ. ມາກ່ອນບໍ່? ໂດຍ. ຂ້ອຍບໍ່ມາກ່ອນນະ. FC ເພິ່ນກໍຄອມເມັນຫຼາຍຢູ່ ວ່າໄດ້ເງິນແລ້ວໜີທ່ຽວ ເພິ່ນວ່າ. ແລ້ວກໍເປັນຊິບໍ່ແຕ່ເກົ່າ? ບໍ່. ທີ່ຜ່ານມາຫັ້ນນະ. ໂດຍ. ນີ້ນ້ອງຫຼອດມາແລ້ວ. ມາແລ້ວ. ໂດຍ. ໃສ? ຈັກໄປຫຼິ້ນນຳໃຜບໍ່ຈັກ. ຂີ່ຖີບບໍ່ນະ? ໂດຍ. ອ້າວ ແປງໄດ້ແລ້ວລົດຖີບນະ? ເຫັນເພິ່ນແປງ ເພິ່ນຂີ່ໄດ້ສອງສາມວັນນະ. ຄືບໍ່ແປງຕົວນີ້? ບໍ່ມີເງິນພໍເລີຍຕິ? ໂດຍ. ຈັກໃຜສ້ອມໃຫ້ລົດນີ້. ບໍ່. ນີ້ມາເລີຍ ມາໃສລະ? ມາແຕ່ຊື້ຢາປົວ. ຮະ? ຊື້ຢາປົວ. ຂີ່ໄດ້ລົດຖີບນະ? ເອົ້າ ຍູ້ມາໃສຫັ້ນ? ຍູ້ມາໃສ? ຮອນບໍ່ນີ້? ຮອນບໍ່ນີ້? ບອກໃຫ້ຊື້ ຊື້ຮອນເດີ. ຊື້ຮອນ. ໂດຍ. ຮອນຄືຫຍັງ? ຂະໜົມຮອນ. ຂະໜົມຮອນ ຄືແຮກ. ບໍ່ຊື້ຢາປົວມາໃຫ້. ຊິກິນໄດ້ນີ້ ໂດດກິນໂລດຫວາ? ຊິກິນໂລດແລ້ວ ຫຶນຄືກັນ. ເດ້ ເຢັນເດ້. ເຄຍ ເຢັນຄືກັນ. ຂ້າວເດ້ ບັງເຫິງໜຶ່ງ. ບໍ່ ຢາກໃຫ້ເພິ່ນໄປຊື້ໄຂ່. ໂສ້ຕົກຕະຫຼອດ ຕະຫຼອດ ຕະຫຼອດຢູ່. ມັນຂາດບໍ່ນີ້ ໂສ້ມັນນະ? ສະບາຍດີ FC ແລ້ວບໍ່? ລືມ. ສະບາຍດີ. ໃຜແປງໃຫ້ເຈົ້ານະ? ໄປສູບຢາງມັນກະໄດ້ຢູ່. ບໍ່ ບໍ່ໄດ້ຮົ່ວແລ້ວຫວາ? ບໍ່. ມີແຕ່ໂສ້ມັນອັນນັ້ນຕິ. ເທົ່າໃດໂສ້ມັນນະ? ບໍ່ໄດ້ຖາມມັນບໍ່? 1,000 ກີບ. ຮະ? ໂສ້ລະ 1,000 ກີບນະ? ຍັງບໍ່ທັນອັນນັ້ນ ບໍ່ໄດ້ແປງ. ເທົ່າໃດລະ ບໍ່ໄດ້ຖາມມັນບໍ່? ເພິ່ນວ່າ 100,000. 100,000 ພຸ້ນ? ໂດຍ. ແພງແທ້. ບໍ່. ເຮັດຕົວນີ້ບໍ່ໄດ້ບໍ່ ຕົວນີ້ໃສ່? ມັນຍາວ. ໂສ້ຕົວນີ້ໄດ໋. ອັນເຈົ້າກໍຕັດໃສ່ ໃຫ້ເຂົາຕັດໃສ່ໃຫ້. ມັນອັນດຽວກັນບໍ່ລະ? ໂສ້ອັນດຽວກັນບໍ່? ຄົນລະຢ່າງ. ກໍນ້ອຍອັນໃດຢາກໄດ້ໂສ້ຕິດ ເອົາໂສ້ລົດຈັກ. ໂສ້ລົດຈັກໃສ່. ໂດຍ. ໂສ້ລົດຈັກເກົ່າຮ້ານເພິ່ນບໍ່ມີບໍ່? ກໍບໍ່ໄດ້ຖາມເພິ່ນ. ບໍ່. ໂດຍ. ເອົາໂສ້ລົດຈັກໃສ່ກໍໄດ້ຕິ. ມີແຕ່ໂສ້ມັນນັ້ນຕິ. ຄັນໃສ່ໂສ້ກໍແມ່ນຂີ່ໄດ້ປົກກະຕິບໍ່? ບີ ບີອີກ. ໂສ້ບໍ່ໄດ້ເຄັ່ງບໍ່? ບໍ່ໄດ້. ບີບໍ່ໄດ້ໄຂວ້ບໍ່? ໄຂວ້. ສອງ ລໍ້ຫຼັງດຳ. ໃສ່ແລ້ວອັນບໍ່ໄດ້. ແລ້ວກໍທາງກາງຍັງ ສາມຢ່າງ. ໄປແຕ່ເຊົ້າມັນບໍ່ໄປຊື້ຢາສູບ? ນ້ອຍກໍໄປແຕ່ເຊົ້າພຸ້ນບໍ່? ໄປປະມານບ່າຍນີ້ແຫຼະ. ຊ່ວງບ່າຍ. ໂດຍ. ເງິນ 1,000 ກີບ. ຝົນຕົກກະ ຝົນຕົກກະລຸຍອອກມາກໍບໍ່ໄດ້. ເງິນ 1,000 ກີບທີ່ຊື້ຕິ. ໂດຍ. ອ້າວ ຍ່າເຈົ້າບໍ່ໄດ້ເອົາເງິນມາໃຫ້ຊຸມເຈົ້າບໍ່? ບໍ່ໄດ້ໃຫ້ຈັກກີບເລີຍ. ເຫັນວ່າເອົາໄວ້ໃຫ້ວ່າ ໄວ້ຊື້ນັ້ນນີ້ກິນເດີ ເຜື່ອກູມາຫຍັງປະມານນີ້ຫັ້ນນະ ບໍ່ໃຫ້ຕິ? ເພິ່ນວ່າມີຂອງກິນ ແຕ່ເພິ່ນກໍເລີຍບໍ່ໃຫ້. ບໍ່? ໂດຍ. ມີຫຍັງຂອງກິນນະ ມີນະ? ມີນະ? ໂດຍ. ບໍ່? ລາວບໍ່ໄດ້ບອກເຈົ້າບໍ່ມື້ມາ? ເພິ່ນບອກເຈົ້າວ່າແນວໃດແດ່ກ່ອນໄປ? ເພິ່ນວ່າ ອັນ ເບິ່ງເຮືອນເດີ ເບິ່ງໄກ່ເບິ່ງກາ ໂຫດຜັກ. ແຕ່ບໍ່ມີກຳນົດເນາະ ວ່າຊິມາມື້ໃດເນາະ. ໂດຍ. ໂທລະສັບລາວກໍບໍ່ໄດ້ເອົາເມືອບໍ່? ບໍ່ໄດ້ເອົາເມືອ. ຄົງໂທບໍ່ໄດ້. ບໍ່? ບໍ່ມີບັດຕົວນີ້. ບັດນີ້ແນວໃດບັດນີ້ ສົມໂອນະ ເມືອຢູ່ເພິ່ນເລີຍບໍ່ບັດນີ້ ວ່າໃດ? ຄືໄດ້ຍິນເຈົ້າໃນຄລິບອັນນັ້ນ ຄືວ່າສົມໂອເມືອຢູ່ນຳພໍ່ເລີຍຫວາ? ພໍ່ຊິລ້ຽງ ຊົ່ວຄາວ. ຊົ່ວຄາວ. ໂດຍ. ປີດຮຽນແລ້ວກໍມາຊີ້ບໍ່? ໂດຍ. ເພາະວ່າໄດ້ຍິນແມ່ຍ່າເວົ້າວ່າ ຖ້າມາແຕ່ພຸ້ນ ເພິ່ນກໍຊິໄປຮັບເລີຍ. ໄປຮັບເອົາສົ້ມໂອນະ? ໂດຍ. ບັດມື້ເມືອນະ ບໍ່ໄດ້ເມືອພ້ອມກັນບໍ່? ເມືອຄົນລະເທື່ອ. ໂດຍ. ແຕ່ເມືອມື້ດຽວຕິ? ໂດຍ. ເມືອມື້ດຽວ ແຕ່ວ່າໄປຄົນລະທິດລະທາງ. ໂດຍ. ແຕ່ແມ່ຍ່ານະໄປສົ່ງ. ຜູ້ໃຫຍ່ເພິ່ນຄອມເມັນມາວ່າ ຕະກີ້ເຂົາວ່າສົ້ມໂອ ຄືວ່າບໍ່ໄດ້ຢາກເມືອນຳພໍ່ວ່າ ດຽວນີ້ຄືຢາກເມືອນຳພໍ່ ເພິ່ນຢ້ານເສຍຜູ້ເສຍຄົນຫັ້ນນະ ຄວາມໝາຍ. ເພາະເຫດໃດເພິ່ນຈັ່ງຢາກເມືອ ຮູ້ຢູ່ບໍ່? ເພິ່ນຄິດຮອດພໍ່ເພິ່ນ. ຄິດຮອດພໍ່. ຕະກີ້ຄືວ່າບໍ່ໄດ້ຢາກເມືອຊະ? ກໍບໍ່ຮູ້. ບັດນີ້ຜູ້ໃຫຍ່ເພິ່ນສົງໄສຢ້ານວ່າຍ່າເຈົ້ານະຮ້າຍສົ້ມໂອແນວນັ້ນແນວນີ້. ບໍ່ຮ້າຍບໍ່? ບໍ່ໄດ້ຮ້າຍ. ນີ້ວ່າ ສົ້ມໂອກໍແຕ່ງເຄື່ອງມ້ຽນແລ້ວ ຢາກຊິເມືອ ຊິເມືອ. ຂອງພໍ່ກໍຢາກໃຫ້ເມືອອີກ. ພໍ່ນະ? ໂດຍ. ເພິ່ນວ່າແນວໃດພໍ່ເຈົ້າ? ໃຫ້ເມືອຫຼິ້ນນຳ. ຄັນວ່າອອກໂຮງຮ່ຳໂຮງຮຽນ ເພິ່ນບັດ ຜູ້ໃຫຍ່ເພິ່ນບັດຢ້ານນັ້ນ ຕິດຫຼິ້ນຕິດຫຍັງຫຼາຍ ພັດເສຍຄົນຫັ້ນນະ. ບໍ່ແມ່ນຫຍັງດອກ ເພິ່ນເປັນຫ່ວງ. ເມືອຢູ່ນຳພໍ່ພັດບໍ່ມີຜູ້ກຳກັບບາດນີ້. ມີໝູ່ບໍ່ທີ່ຢູ່ພຸ້ນນະ ສົ້ມໂອ? ມີແຫຼະ ຫຼາຍກວ່າເກົ່າ. ບໍ່? ໂດຍ. ຫຼາຍກວ່າຢູ່ພີ້ອີກ? ໂດຍ. ໝູ່ຜູ້ຍິງຄືກັນນີ້? ໂດຍ. ແຕ່ຜູ້ຍິງຜູ້ຊາຍບໍ່? ກໍບໍ່ຮູ້. ໝູ່ເຂົາກໍຮຽນຢູ່ບໍ່ແຫຼະ? ບໍ່ໄດ້ຮູ້. ບໍ່? ເອົາໄມ້ໃຫ້ນ້ອງຫຼອດກໍໄດ້ ນ້ອຍ. ຢ້ານວ່າເມືອຕິດໝູ່ຕິດຫຍັງ ບັດແຮງອັນນັ້ນເດ້ ຄືຊິບໍ່ຢາກມາແລ້ວ ຄັນຕິດໝູ່ບັດນີ້ເນາະ. ໂດຍ. ເຈົ້າບໍ່ໄດ້ເປັນຫ່ວງລາວບໍ່ ນ້ອງຫຼອດ? ກໍເປັນຫ່ວງຢູ່ ຄົງຢາກໄປເອງ. ບໍ່? ລາວຕັດສິນໃຈເອງຕິ? ໂດຍ. ໃຜຊິຫ້າມໄດ້? ຢ່າບອກນະວ່າເຈົ້າຊິເມືອຢູ່ນຳພໍ່ອີກ. ເຝົ້າເຮືອນລະ ຂອງເຮືອນຢູ່ນີ້. ສົ້ມໂອລາວຢາກໄປກໍໄປໂລດ ສົ້ມໂອ. ໂດຍ. ເຈົ້າບໍ່ຕ້ອງໄປ. ເຫັນວ່າຜິດຖຽງກັນ ວ່າຍ່າຕີຍ່າຫຍັງບໍ່ວະ? ຂອງແມ່ຍ່ານະ ຂອງສົ້ມໂອເຮັດຫຍັງກະຮ້າຍແຫຼະ. ແນວໃດເກາະ? ຄັນເຮັດຜິດແມ່ຍ່າ ແມ່ຍ່າເພິ່ນກໍຮ້າຍ. ບໍ່? ເພິ່ນຮ້າຍດຸບໍ່? ກໍບໍ່ດຸ. ສ່ວນຫຼາຍລາວຮ້າຍເລື່ອງຫຍັງຫຼາຍກວ່າ? ບອກບໍ່ຟັງບໍ່ ຫຼືວ່າຈັ່ງໃດ? ບໍ່ເຮັດວຽກບໍ່ ຫຼືວ່າຈັ່ງໃດ? ເຮັດຢູ່ວຽກ. ລາວຄືຮ້າຍຊະ? ກໍບໍ່ຮູ້. ເຈົ້າກໍຖືກຮ້າຍຕະຫຼອດເດ້ເນາະ. ໂດຍ. ອານ້ອຍຊະ ບໍ່ຖືກຮ້າຍບໍ່? ຖືກຄືກັນ. ຜູ້ໃຫຍ່ຍັງບໍ່ເວັ້ນ. ບໍ່? ໂດຍ. ອານ້ອຍຖືກຮ້າຍເລື່ອງຫຍັງ ອານ້ອຍ? ບໍ່ນ້ອຍ ສ່ວນຫຼາຍລາວຮ້າຍເຈົ້າເລື່ອງຫຍັງ? ຮະ? ບໍ່ເຮັດວຽກເຮັດຫຍັງຊີ້ບໍ່? ກິນແລ້ວກໍນອນເພິ່ນວ່າ. ກິນແລ້ວກໍນອນ? ໂດຍ. ລາວໄດ້ໃສ ລາວກິນລາວເຮັດບໍ່ເລີຍ? ມັນເຮັດ ເຮັດແຕ່ເພນ ກິນເຂົ້າແລ້ວ ເພິ່ນເຕີບແລ້ວກໍຈັ່ງຂຶ້ນໄປນອນ. ບໍ່? ໂດຍ. ຍ່າເຈົ້າໃດ? ໂດຍ. ຕອນແລງນະບໍ່? ຫຼືວ່າຈັ່ງໃດ? ຫຼືວ່າ ຕອນເພນປະມານ 12 ໂມງ ເພິ່ນເມື່ອຍເພິ່ນວ່າ. 2 ໂມງ? ໂດຍ. ກິນແລ້ວກໍຂຶ້ນໄປນອນ? ໂດຍ. ຊຸມເຈົ້າເດຊະ ກິນແລ້ວຂຶ້ນນອນຄືກັນ? ນັ່ງຫຼິ້ນ. ຮະ? ນັ່ງຫຼິ້ນ. ບໍ່? ໂດຍ. ຊຸມເຈົ້ານີ້ນັ່ງນອນ ນັ່ງນອນບໍ່ໄດ້ເລີຍເນາະ? ໂດຍ. ຄັນນອນລະຮ້າຍບໍ່? ຄັນອ່ານໜັງສືກໍວ່າຮ້າຍອີກ. ຮ້າຍອີກ? ໂດຍ. ເອົ້າ ມັນລັກໄລ່. ໂອ້ ແທນທີ່ວ່າຢາກໃຫ້ລູກຫຼານເປັນໜັງສື ໄປຊິຮ້າຍ. ອ່ານແຕ່ບົດເກົ່າເພິ່ນວ່າ. ບໍ່? ໂດຍ. ຮ້າຍອີກຕິ? ໂດຍ. ຄົງບໍ່ມີເລື່ອງຫຍັງເນາະ. ສະຫຼຸບນີ້ ລັດນີ້ບໍ່ຢາກໃຫ້ຊຸມເຈົ້າຮຽນບໍ່? ຢາກໃຫ້ອອກແລ້ວແມ່ນບໍ່? ຂະນ້ອຍນະຢາກເຂົ້າຄືເກົ່າ. ແຕ່ລັດໃຫ້ອອກບໍ່? ປະມານນັ້ນຕິ ກໍບໍ່ຮູ້. ລາວວ່າຮຽນໄປກໍເປືອງເງິນຕິ? ໂດຍ. ເຂົາວ່າເຈົ້າຊິໄດ້ຮຽນຢູ່ບໍ່ປີນີ້? ຄືຊິໄດ້ອອກບໍ່ຈັກ? ຫຶ? ຄືຊິໄດ້ອອກບໍ່ຈັກ? ກໍບໍ່ຮູ້. ຖ້າລາວໃຫ້ອອກ ເຈົ້າຊິອອກບໍ່? ໝໍ ໂດຍ. ໝໍແນວໃດຊິມີເງິນໄປຊະບັດ? ກໍບໍ່ຮູ້. ເຈົ້ານະຢາກຮຽນຕິ? ໂດຍ. ຮອດ ປ.ໃດເກາະ? ປ.4 ປ.4 ແລ້ວ. ໂດຍ. ປີໜ້າກໍຂຶ້ນ ປ.5 ລະ. ເອີ ມີ ປ.6 ບໍ່? ກຳລັງຊິເລີ່ມລະ. ປ.6 ນະ? ໂດຍ. ມີບໍ່? ມີຢູ່ຫັ້ນແຫຼະ ແຕ່ເພິ່ນສ້າງໃໝ່ເດ້. ເອີ ຜູ້ໃຫຍ່ເພິ່ນກໍວ່າຢູ່ວ່າ ຮຽນໂລດແຫຼະເພິ່ນວ່າ ອອກເຮັດຫຍັງ ຍັງນ້ອຍຢູ່ ອອກໄປກໍບໍ່ໄດ້ເຮັດວຽກຫຍັງແມ່ນບໍ່ລະ? ໂດຍ. ຄັນວ່າອອກຍັງວ່າໄປເຮັດວຽກເຮັດງານກັນແນວໜຶ່ງອີກ ອັນນີ້ຊຸມເຈົ້າກໍບໍ່ໄດ້ເຮັດວຽກເຮັດຫຍັງ ກໍຮຽນເອົາຄວາມຮູ້ຫັ້ນແຫຼະ ເພິ່ນສອນເນາະ. ໂດຍ. ແນວນັ້ນແນວນີ້ ພໍໄດ້ອ່ານອອກຂຽນເປັນກໍຍັງໄຄແຫຼະ ຍັງບໍ່ໄດ້ແທ້ກະຈົບປະຖົມກໍໄຄຢູ່. ໂດຍ. ຈົບ ປ.5 ຫຼືວ່າ ປ.6 ນີ້ ເຂົາວ່າບໍ່ໄດ້ໄປ ມ. ກະ ເສຍແຕ່ລະເທື່ອກໍຫຼາຍປານນັ້ນບໍ່ ເສຍຄ່າໂຮງຮຽນກະ? ກະຫຼາຍ. ຮອດບໍ່ 2-3 ແສນ ເດືອນໜຶ່ງ? ນັບບໍ່ໄດ້. ນັບບໍ່ໄດ້. ໂດຍ. ສົມມຸດວ່າເຈົ້າເຂົ້າໂຮງຮຽນ ຊິເປີດເທີມໃໝ່ນີ້ ໄດ້ເສຍບໍ່ລະເງິນ? ໄດ້ເສຍ. ເສຍຄ່າຫຍັງ? ຄ່າໂຮງຮຽນ. ຄ່າໂຮງຮຽນເທົ່າໃດ? ໂດຍ. 350,000 ນີ້ບໍ? 350,000. ໂດຍ. ແລ້ວກໍຮຽນຈົນເທົ່າຈົບ ອັນນັ້ນ ເທົ່າຈົນເບິດອັນສົກຮຽນເລີຍ. ໂດຍ. ມັນກໍບໍ່ຫຼາຍ 350,000 ກໍ 500 ເນາະ 500 ບາດ ຄັນຕີເປັນເງິນໄທ. ແຕ່ມັນນີ້ກໍເຄື່ອງໂຮງຮ່ຳໂຮງຮຽນເຈົ້າອີກຫັ້ນແຫຼະເນາະ. ໂດຍ. ຈັກຊຸດຈະໃສ່ໄປໂຮງຮຽນແຕ່ເກົ່ານະ? ຊຸດເກົ່າກໍໄດ້ຂະນ້ອຍ. ຊຸດເກົ່າ. ໂດຍ. ບໍ່ໄດ້ມີຊຸດປ່ຽນບໍ່? ກໍບໍ່ມີ. ບໍ່ມີ. ໂດຍ. ແລ້ວກໍເພິ່ນເກັບຄ່ານັ້ນຄ່ານີ້ຊີ້ແຫຼະເນາະ. ໂດຍ. ຄ່າຫຍັງ ກິດຈະກຳນັ້ນກິດຈະກຳນີ້ແຫຼະເນາະ. ໂດຍ. ເທື່ອລະ 10 ເທື່ອລະ 20 ຫັ້ນແຫຼະ ມັນກະພໍຈ່າຍໄດ້ຢູ່ ມັນກະບໍ່ໄດ້ແພງ. ສອງຄົນກະເທົ່າໃດ 700,000 ສົມມຸດວ່າຄົນໜຶ່ງ 350,000 ກະຈ່າຍເອົາ ຄ່ອຍຈ່າຍເອົາເນາະ ເທື່ອລະໜ້ອຍກໍໄດ້ລະວະ ຫຼືວ່າຈ່າຍເປັນປັບໂລດບໍ່? ເພິ່ນໃຫ້ຮັບເລີຍ. ໃຫ້ເຕັມເລີຍ? ຮັບບາດດຽວເລີຍ. ເອີ 700,000 ສອງຄົນ ສົມມຸດກໍ 350,000 ຄືກັນ ຫຼືວ່າໄລ່ຕາມລຳດັບຫ້ອງ? ຄືກັນຫັ້ນແຫຼະ. ເດືອນ 9 ຊັ້ນບໍ່ ສົມໃຈຊິເຂົ້າໂຮງຮຽນແມ່ນບໍ່? ສົມໂອນີ້ຕ້ອງໄປຮຽນເພີ່ມ. ຮຽນເພີ່ມ. ໂດຍ. ຂະນ້ອຍຢາກໄປບອກເພິ່ນຢູ່. ເພາະຫຍັງນະ? ຄະແນນບໍ່ເຖິງ? ໂດຍ. ຕົກວິຊາ? ກໍຊິແມ່ນ ຂອງໝູ່ເພິ່ນເວົ້າໃຫ້ຂະນ້ອຍຟັງ. ຄັນບໍ່ຮຽນເພີ່ມນີ້ແມ່ນບໍ່ໄດ້ຂຶ້ນຫ້ອງແມ່ນບໍ່? ໂອ້ ຮຽນເພີ່ມນີ້ໄດ້ເສຍເງິນບໍ່? ບໍ່ຮູ້ນຳເພິ່ນ. ແລ້ວໄປຮຽນຢູ່ໃສຊະ ບັດຮຽນເພີ່ມນະ? ໃນໃກ້ໆນີ້. ໃນນີ້ນີ້? ໂດຍ. ເຂົາຮຽນຢູ່ບໍ່ ຄຸມື້ນີ້ມີບໍ່? ມີ. ຜູ້ໃດທີ່ເຂົາຄະແນນບໍ່ເຖິງຫັ້ນຕິ? ໂດຍ. ສົມໂອບໍ່ໄດ້ຄ່ອຍໄປໂຮງຮຽນບໍ່ ຊັ້ນຈັ່ງວ່າຄະແນນບໍ່ເຖິງ ຈັ່ງວ່າຮຽນເພີ່ມ? ໂດຍ. ລັກໄປ. ລັກໄປ. ລັກໄປຫາແມ່ ໄປເອົາໝາກມ່ວງ ໝູ່ເວົ້າໃຫ້ຟັງດອກນະ. ໂອ້ ໝູ່ຂອງສົມໂອເອງ. ໄປຫາແມ່? ໂດຍ. ແມ່ຜູ້ໃດ? ແມ່ນິງນີ້ ເດ້ ແຕ່ກີ້ນະ. ແຕ່ລາວຢູ່ພຸ້ນຕິ? ໂດຍ. ຢູ່ເຮືອນໄອ້ໂມ. ໂອ້ ແບບໄປບໍ່ຮອດແລ້ວບໍ່ເຂົ້າໂຮງຮຽນນີ້ຊີ້ເນາະ? ໂດຍ. ແບບລັກໄປຫຼິ້ນຫຼາຍກວ່າ? ໂດຍ. ບາງທີກໍໄປເອົາໝາກມອນເຂົ້າໂຮງຮຽນເຖິງບັດ. ເອີ ກໍເລີຍຕົກ. ນ້ອງຂະນ້ອຍເຂົ້າແຕ່ຄູ່ມື້ ຍາວ ຢາກໃຫ້ຂາດ ໃຫ້ຂາດ. ຂາດບໍ່ໄດ້ ຂະນ້ອຍກໍລັກໄປ ລັກໄປກໍຮູ້ອີກ ໄປນຳອີກ. ຍ່າເຈົ້ານະ? ໂດຍ. ໂອ້ ໄປນຳໂຮງຮຽນພຸ້ນ? ໂດຍ. ເລ່ນມາຫຍັງວະນີ້ຕິ? ໂດຍ. ໂອ້ ຊ່າງເປັນເນາະ ມັນກໍສ່ຳຕັດອະນາຄົດຊຸມເຈົ້າແຫຼະນີ້ ແບບລາວກີດກັ້ນບໍ່ຢາກໃຫ້ຮຽນເນາະ. ໂດຍ. ໄປນຳແລ້ວກໍຮ້າຍເລີຍຕິ? ໂດຍ. ບໍ່ໄດ້ຕີບໍ່ໄດ້ຫຍັງບໍ່? ຖ້າລາວເວົ້າວ່າ ຖ້າບໍ່ມາກໍໝາກກະທຸນຮີດໄດ້ລະ. ເອີ ເອົາໜັງກະຕິກຍິງ. ໂດຍ. ໂຫດແທ້ວະ. ຫາກະຮູ້ແລ້ວຂ້ອຍກໍໄດ້. ລາວເປັນຄົນປະສາດບໍ່ ຍ່າເຈົ້າ? ບໍ່ຮູ້. ຢ່າວ່າແບບເຮັດຫຍັງຜິດໜ້ອຍໜຶ່ງກໍໂວຍວາຍຊີ້ຫັ້ນນະ. ຂ້ອຍເຫັນແຕ່ຄົນປະສາດເຂົາ. ບັດນີ້ລາວນຳມາແລ້ວໃຫ້ເຮັດຫຍັງບາດນີ້? ໃຫ້ນັ່ງຢູ່. ໃຫ້ນັ່ງຢູ່? ໂດຍ. ອ້າວ ບໍ່ໄດ້ໃຫ້ເຮັດຫຍັງຕິ ນຳມານີ້ຕິ? ເຮັດ ບາງທີກໍຂຸດຂຸມແຖວໆນັ້ນແຫຼະ. ເອີ ຊ່າງເປັນເນາະ. ອານ້ອຍກໍໂດນດ່າຕະຫຼອດຕິ ອານ້ອຍ. ເຈົ້າກໍບໍ່ໄດ້ສູ້ບໍ່ ເຈົ້າກໍບໍ່ກ້າຖຽງໃຫ້ຕິ. ຄັນຖຽງແລ້ວລາວບໍ່ໃຫ້ກິນເຂົ້າບໍ່? ເດ້ຂະໜົມນີ້ເດີ ເຫັນບໍ່? ຊິກິນເຂົ້າທ່ຽງບໍ່ນີ້? ກິນແລ້ວເຂົ້ານະ. ຂະນ້ອຍກິນແລ້ວ. ກິນກັບຫຍັງ? ຕຳໝາກຫຸ່ງ. ກິນຢູ່ໃສ? ນີ້ແຫຼະ. ເອີ ແມ່ນໝາກບົງບໍ່? ປົງແມ່. ແກງຫຍັງ? ນ້ຳ. ມາເບິ່ງເນາະ ຫາໜ້ອຍ ໂຈມາຢູ່ເນາະ. ອໍ ແກງໄຂ່. ແກງໄຂ່. ຫຼອດໝູມາຢູ່. ຂາດໄຂ່. ຍັງໄປຊື້ໄຂ່. ຍັງບໍ່ໄດ້ໃສ່. ໂອ້ ແກງອັນນີ້ ແກງບວບ ອັນນີ້ບໍ່ເຜັດບໍ່? ອັນນີ້ໃສ່ນ້ຳແດງແທ້ ເຫັນຢູ່. ຊິເອົາໄຂ່ມາໃສ່ບໍ່ບັດນີ້? ໃຊ້ເງິນ ບໍ່ໄດ້ມີ. ໃຫ້ນ້ອງຫຼອດໄປຊື້ໄຂ່ຕິ. ມີຢູ່ 6000. ຜູ້ 6000 ໃດ? ໄດ້ຈັກໜ່ວຍ 6000? 6000 ໄດ້ສອງໜ່ວຍ. ສອງໜ່ວຍ ໜ່ວຍລະ 3000 ຕິ? ໂດຍ. ເອີ ໃຫ້ນ້ອງຫຼອດໄປຊື້ໂລດ. ຂ້ອຍກໍຊິຈົບຄລິບແຫຼະ. ເທົ່ານີ້ບໍ່ເງິນລາວວ່າໃຫ້? 6000 ນະ. 6000. ບາງທີໄດ້ ບາງທີໄດ້ ມາເທົ່ານັ້ນເລີຍ. ບໍ່. ໂອ້ ຈົ່ງປຽກ. ເອີ ນີ້ສະເພາະນ້ອຍກໍໄດ້. ໄປບັດນີ້ຊື້ ເອີ ຊື້ພາກັນເຮັດກິນ. ນີ້ເປັນບໍ່? ເປັນຢູ່. ໃຊ້ແຕ່ບີບນັ້ນແຫຼະ ບີບ. ໄດ້ບໍ່? ເອີ ໂອເຄ. ອັນນັ້ນເດ້ສະ ເຂົາບໍ່ໄດ້ຈ້າງເຈົ້າບໍ່ ຜູ້ມາໃຫ້ໄປປູກອ້ອຍໄປກິນນະ? ບໍ່. ເພິ່ນບໍ່ໄດ້ມາຫາຕິ? ໂດຍ. ຄັນວ່າເພິ່ນມາຫາເຈົ້າກໍຊິໄປບໍ່? ໄປ. ໂອ້ ບັດຍ່າກໍບໍ່ຮູ້ມື້ຊິມາ ບັດເນາະ ຈັກມື້ໃດເພິ່ນຊິມາເນາະ. ຂ້ອຍລະທຽວຈອບມາຢູ່ ຢ້ານວ່າລາວມາ ຊິຖາມວ່າລາວ ເອີ ເປັນຫຍັງຄືເມືອບ້ານຄືບໍ່ບອກຫັ້ນນະ ວ່າ FC ເພິ່ນຄອມເມັນມາຫັ້ນແຫຼະວ່າ ເປັນຫຍັງຄືຕົວະໃຫ້ເດັກນ້ອຍໂກຫົກຜູ້ໃຫຍ່ຫຍັງຈັ່ງຊີ້ຫັ້ນນະ. ລາວຢ້ານຂ້ອຍຮ້າຍບໍ່ ລາວວ່າແນວໃດ ກ່ອນລາວຊິຕົວະນະ? ບໍ່ຮູ້. ບໍ່ຮູ້. ແຕ່ເພິ່ນບອກໄວ້ວ່າ ຫ້າມບອກເວລາ ອັນ ຄົນມາວ່າຂ້ອຍເມືອບ້ານຫຍັງຊີ້ຕິ ເວົ້າວ່າໄປຕະຫຼາດຊີ້ບໍ່? ແມ່ນບໍ່? ເຈົ້າກໍຢ້ານແມ່ເຈົ້າຮ້າຍບໍ່ເຈົ້າ? ໂດຍ. ຢ້ານຫຍັງ? ໂຕໃດບໍ່ຖືກເຮົາກໍເຕືອນເຮົາແຫຼະ ເຕືອນບອກລາວແລ້ວ ເຕືອນບໍ່ຖືກ ບໍ່ຕ້ອງຢ້ານລາວຮ້າຍດອກ. ຄືຈອດລົດລະດອດ. ຂີ່ຖີບໄປບໍ່ອັນນັ້ນ? ເດີນເອົາ. ເອີ ເດີນເອົາ. ເວົ້າພາສາໄທ. ອັນນັ້ນແຫຼະຊະເດີ. ໂດຍ. ດຽວມື້ລາວມາຂ້ອຍຊິເຂົ້າມາຫຼິ້ນນຳໃໝ່. ໂດຍ. ເອີ ວັນນີ້ຊິຈົບຄລິບກ່ອນບັດນີ້. ສະບາຍດີ FC ເພິ່ນແດ່. ສະບາຍດີ. ສະບາຍດີ.